ຈຸດເລີ່ມຕົ້ນຂອງຍຸກໃໝ່. ລະບົບປະຕິບັດການແອນດຣອຍໃນປັດຈຸບັນ ຖືເປັນກະສັດຂອງໂລກສະມາດໂຟນ, ດ້ວຍສ່ວນແບ່ງຕະຫຼາດທີ່ສູງສຸດ ແລະ ມີຜູ້ໃຊ້ງານນັບພັນລ້ານຄົນທົ່ວໂລກ. ແຕ່ການເດີນທາງສູ່ການເປັນຜູ້ນຳນີ້ບໍ່ໄດ້ງ່າຍດາຍເລີຍ. ມັນເລີ່ມຕົ້ນມາຈາກວິໄສທັດນ້ອຍໆຂອງຄົນກຸ່ມໜຶ່ງທີ່ຕ້ອງການສ້າງລະບົບປະຕິບັດການແບບເປີດເຜີຍແຫຼ່ງທີ່ມາ ຫຼື ໂອເພິນຊອດ ທີ່ເປີດກວ້າງສຳລັບທຸກຄົນ. ໃນຄລິບນີ້ຈະເຈາະເລິກເລື່ອງລາວການກຳເນີດຂອງເຈົ້າຫຸ່ນກະປ໋ອງສີຂຽວ, ຕັ້ງແຕ່ບໍລິສັດສະຕາດອັບທີ່ເກືອບຈະລົ້ມລະລາຍ, ຈົນເຖິງການເຂົ້າສູ່ການຄຸ້ມຄອງຂອງກູເກີ ແລະ ການເປີດໂຕອຸປະກອນທຳອິດທີ່ສັ່ນສະເທືອນອຸດສາຫະກຳໂທລະສັບມືຖື. GIP Podcast. ໜຶ່ງ, ຍຸກກໍ່ຕັ້ງຈາກກ່ອງດິຈິຕອນສູ່ສະມາດໂຟນ ຄ.ສ. 2003 ຫາ 2005 ຜູ້ກໍ່ຕັ້ງ ແລະ ວິໄສທັດຂອງເຂົາ. ບໍລິສັດແອນດຣອຍ ອິງ ໄດ້ກໍ່ຕັ້ງຂຶ້ນໃນເດືອນຕຸລາ ຄ.ສ. 2003 ທີ່ເມືອງພາໂລ ອານໂຕ ໃນລັດຄາລິຟໍເນຍ ໂດຍສີ່ຜູ້ກໍ່ຕັ້ງຫຼັກທີ່ມີປະສົບການໃນວົງການເທັກໂນໂລຢີ ໄດ້ແກ່ ແອນດີ ຣູບິນ ຜູ້ຮ່ວມກໍ່ຕັ້ງບໍລິສັດແດນເຈີ ທີ່ສ້າງມືຖືທີໂມບາຍສາຍຄິກອັນໂດ່ງດັງ, ເຣັກ ໄມເນີ ຜູ້ຮ່ວມກໍ່ຕັ້ງບໍລິສັດວາຍຟາຍ ຄອມມູນິເຄຊັນ ອິງ, ນິກ ເຊຍ ອະດີດຜູ້ບໍລິຫານລະດັບສູງຂອງທີໂມບາຍ, ຄຣິສ ໄວສ໌ ຫົວໜ້າຝ່າຍອອກແບບ ແລະ ພັດທະນາອິນເຕີເຟສ ທີເວັບທີວີ. ວິໄສທັດເລີ່ມຕົ້ນຂອງພວກເຂົາແມ່ນການສ້າງລະບົບປະຕິບັດການສຳລັບກ່ອງດິຈິຕອນອັດສະລິຍະທີ່ສາມາດເຊື່ອມຕໍ່ອິນເຕີເນັດໄດ້. ແຕ່ບໍ່ດົນ, ພວກເຂົາກໍໄດ້ຮູ້ວ່າຕະຫຼາດກ່ອງດິຈິຕອນນັ້ນບໍ່ໃຫຍ່ພໍ, ຈຶ່ງໄດ້ປັບປ່ຽນເປົ້າໝາຍມາສູ່ການພັດທະນາລະບົບປະຕິບັດການສຳລັບໂທລະສັບມືຖື, ໂດຍມີເປົ້າໝາຍແມ່ນການສ້າງແພລດຟອມທີ່ເປີດກວ້າງ ແລະ ຍືດຫຍຸ່ນກວ່າຄູ່ແຂ່ງໃນຕະຫຼາດຂະນະນັ້ນ. ສອງ, ການຕໍ່ສູ້ເພື່ອຄວາມຢູ່ລອດ. ໃນຊ່ວງທຳອິດ, ບໍລິສັດແອນດຣອຍ ອິງ ປະສົບກັບບັນຫາທາງດ້ານການເງິນຢ່າງໜັກ, ຈົນເກືອບຈະຕ້ອງປິດໂຕລົງ. ແມ່ນແຕ່ແອນດີ ຣູບິນ ຜູ້ກໍ່ຕັ້ງ ກໍຍັງຕ້ອງເພິ່ງໝູ່ເພື່ອຂໍຢືມເງິນມາຈ່າຍຄ່າເຊົ່າຫ້ອງການ. ແຕ່ຄວາມຝັນໃນການສ້າງລະບົບປະຕິບັດການມືຖືແບບເປີດກວ້າງກໍຍັງຄົງຢູ່. ການເຂົ້າຊື້ກິດຈະການໂດຍກູເກີ ຈຸດປ່ຽນສຳຄັນ ຄ.ສ. 2005. ໃນເດືອນກໍລະກົດ ຄ.ສ. 2005 ກູເກີໄດ້ຕັດສິນໃຈເຂົ້າຊື້ກິດຈະການຂອງແອນດຣອຍ ອິງ ດ້ວຍມູນຄ່າປະມານ 50 ລ້ານໂດລາສະຫະລັດ. ການຕັດສິນໃຈຄັ້ງນີ້ມີ ແລຣີ ເພຈ ໜຶ່ງໃນຜູ້ກໍ່ຕັ້ງກູເກີ ເປັນຜູ້ຜັກດັນຫຼັກ, ເພາະເຂົາເຫັນເຖິງສັກກະຍະພາບຂອງລະບົບປະຕິບັດການມືຖືແບບເປີດເຜີຍແຫຼ່ງທີ່ມາ ທີ່ຈະສາມາດເຂົ້າເຖິງຄົນຈຳນວນຫຼາຍໄດ້ຢ່າງວ່ອງໄວ. ທີມງານແອນດຣອຍໄດ້ຍ້າຍມາເຮັດວຽກພາຍໃຕ້ກູເກີ ແລະ ເລີ່ມພັດທະນາລະບົບປະຕິບັດການນີ້ຕໍ່ຢ່າງລັບໆ ພາຍໃຕ້ຊື່ລະຫັດພາຍໃນວ່າ ເບັນເດີ ຫຼື R2-D2. ພວກເຂົາຕ້ອງເຮັດວຽກແຂ່ງກັບເວລາ, ໂດຍສະເພາະຢ່າງຍິ່ງຫຼັງຈາກການເປີດໂຕໄອໂຟນຂອງແອັບເປິ້ນໃນປີ 2007 ເຊິ່ງໄດ້ປະຕິວັດວົງການມືຖືດ້ວຍໜ້າຈໍສຳຜັດຢ່າງສິ້ນເຊີງ, ເຮັດໃຫ້ທີມແອນດຣອຍຕ້ອງປັບປຸງ ແລະ ອອກແບບລະບົບຂອງຕົນໃໝ່ເກືອບທັງໝົດ ໃຫ້ຮອງຮັບການເຮັດວຽກແບບສຳຜັດ ທັດສະກຣີນ. ສາມ, ການເປີດຕົວຕໍ່ສາທາລະນະ ແລະ ການກຳເນີດ OSA ຄ.ສ. 2007 ຂອງ Open Handset Alliance ຫຼື OSA. ໃນວັນທີ 5 ພະຈິກ ຄ.ສ. 2007 ກູເກີໄດ້ປະກາດເປີດຕົວ Open Handset Alliance ຢ່າງເປັນທາງການ, ເຊິ່ງເປັນກຸ່ມພັນທະມິດຂອງບໍລິສັດຜູ້ຜະລິດຮາດແວ, ຊອບແວ ແລະ ຜູ້ໃຫ້ບໍລິການເຄືອຂ່າຍໂທລະສັບມືຖືກວ່າ 34 ລາຍໃນຂະນະນັ້ນ. ສະມາຊິກສຳຄັນປະກອບດ້ວຍ Google, HTC, Samsung, Motorola, Qualcomm, Intel ແລະ T-Mobile. ການກໍ່ຕັ້ງ OSA ເປັນການສົ່ງສັນຍານຊັດເຈນວ່າ ແອນດຣອຍບໍ່ແມ່ນແຄ່ໂຄງການຂອງກູເກີເທົ່ານັ້ນ, ແຕ່ເປັນແພລດຟອມແບບເປີດທີ່ທຸກບໍລິສັດສາມາດເຂົ້າມາສ່ວນຮ່ວມ ແລະ ນຳໃຊ້ໄດ້. ນີ້ຄືສິ່ງທີ່ເຮັດໃຫ້ແອນດຣອຍແຕກຕ່າງຈາກຄູ່ແຂ່ງຢ່າງຊັດເຈນ. ການເປີດໂຕແອນດຣອຍເບຕາ ພ້ອມກັບການເປີດຕົວ OSA Google ໄດ້ເຜີຍແຜ່ຊຸດພັດທະນາຊອບແວ Android SDK ລຸ້ນເບຕາໃຫ້ນັກພັດທະນາ ເພື່ອໃຫ້ພວກເຂົາສາມາດເລີ່ມສ້າງແອັບພລິເຄຊັນເທິງລະບົບປະຕິບັດການໃໝ່ນີ້ໄດ້. ສີ່, ການເປີດຕົວສະມາດໂຟນເຄື່ອງທົບອິດ HTC Dream Android 1.0. ໃນທີ່ສຸດວັນທີ 23 ກັນຍາ ຄ.ສ. 2008 ກໍເປັນວັນທີ່ໂລກໄດ້ຮູ້ຈັກກັບ Android 1.0 ເຊິ່ງເປັນເວີຊັນທົບອິດທີ່ໃຊ້ງານຈິງ API Level 1. ເຖິງຈະຍັງບໍ່ທັນມີຊື່ຫຼິ້ນເປັນຂະໜົມຫວານຢ່າງທີ່ເຮົາຮູ້ຈັກກັນໃນພາຍຫຼັງ, ແຕ່ຟີເຈີພື້ນຖານທີ່ສຳຄັນກໍໄດ້ຖືກໃສ່ເຂົ້າມາແລ້ວ ເຊັ່ນ ຊຸດແອັບພລິເຄຊັນຂອງ Google, Gmail, Map, Calendar, Google Talk, Chat, ເວັບບຣາວເຊີ, ການສະໜັບສະໜູນກ້ອງ, Android Market ຊື່ເດີມຂອງ Google Play Store. ອຸປະກອນ Android ເຄື່ອງທົບອິດຂອງໂລກແມ່ນ HTC Dream ໃນສະຫະລັດອາເມລິກາໃຊ້ຊື່ວ່າ T-Mobile One ເປີດໂຕໃນເດືອນຕຸລາ ຄ.ສ. 2008. ໂທລະສັບເຄື່ອງນີ້ມີເອກະລັກສະເພາະຕົວຄື ມີໜ້າຈໍສຳຜັດພ້ອມກັບແປ້ນພິມ QWERTY ແບບສະໄລອອກ. ເຖິງວ່າຮູບຮ່າງພາຍນອກອາດຈະເບິ່ງໃຫຍ່ເມື່ອທຽບໃສ່ມາດຕະຖານປັດຈຸບັນ, ແຕ່ມັນຄືຈຸດເລີ່ມຕົ້ນຢ່າງເປັນທາງການຂອງຍຸກສະໄໝທີ່ Android ຈະຂຶ້ນມາເປັນລະບົບປະຕິບັດການທີ່ໄດ້ຮັບຄວາມນິຍົມສູງສຸດໃນໂລກ. ຫົກ, ບົດສະຫຼຸບ ມໍລະດົກຂອງຫຸ່ນກະປ໋ອງສີຂຽວ. ນັບຕັ້ງແຕ່ວັນທີ່ Andy Rubin ກໍ່ຕັ້ງບໍລິສັດດ້ວຍວິໄສທັດອັນລິບຫຼີ່ ຈົນເຖິງການເປັນພັນທະມິດກັບ Google ແລະ ການເປີດໂຕ T-Mobile One, Android ໄດ້ກາຍເປັນຫຼາຍກວ່າລະບົບປະຕິບັດການ, ແຕ່ເປັນສັນຍະລັກຂອງຄວາມເປີດກວ້າງ ແລະ ອິດສະຫຼະທາງເທັກໂນໂລຢີ. ການເປັນລະບົບປະຕິບັດການແບບເປີດເຜີຍແຫຼ່ງທີ່ມາ ເຮັດໃຫ້ຜູ້ຜະລິດໂທລະສັບມືຖືທົ່ວໂລກສາມາດປັບແຕ່ງ ແລະ ນຳໃຊ້ໄດ້ຢ່າງອິດສະຫຼະ, ເຊິ່ງເປັນປັດໄຈສຳຄັນທີ່ເຮັດໃຫ້ Android ສາມາດຂະຫຍາຍຕະຫຼາດໄດ້ຢ່າງວ່ອງໄວ ແລະ ເປັນຮາກຖານຂອງສະມາດໂຟນຫຼາຍພັນລ້ານເຄື່ອງໃນປັດຈຸບັນ.